ສະບາຍດີ ສະບາຍດີພີ່ນ້ອງ. ມາພີ່ນ້ອງ ມາກິນສົ້ມມື້ນີ້ ນີ້ສົ້ມຂາມປ້ອມພີ່ນ້ອງ ແລ້ວກະໝາກຍົມ ແລ້ວກະໝາກຖົ່ວແຮ່ພີ່ນ້ອງ ສາມແນວມື້ນີ້ ກັບແຈ່ວປາແດກ ນີ້ ແຊບໆເລີຍນີ້. ມາພີ່ນ້ອງນີ້ ລອງເບິ່ງ ມະຂາມປ້ອມ. ມະຂາມປ້ອມບໍ່ພີ່ນ້ອງ? ແຊບຄັກພີ່ນ້ອງ. ໝາກຍົມ ນ້ຳປາແດກລາດເລີຍພີ່ນ້ອງ. ນີ້ໝາກຖົ່ວແຮ່ພີ່ນ້ອງ. ໝາກນີ້ຊິຟາດໆ ພີ່ນ້ອງ. ໂອ້ ກິນເວີຍ ຍົມມາເດີ ເດີ. ມະຂາມປ້ອມນີ້ພີ່ນ້ອງ ແຊບ ມັນຊິກິນໃຫ້ຊິສົ້ມໆ ພີ່ນ້ອງ ເວລາກືນເຂົ້າໄປມັນອອກຊິຫວານ ເຮົາກິນນ້ຳລາຍມັນຊິຫວານພີ່ນ້ອງ. ກິນໝາກນີ້ພີ່ນ້ອງ ໝາກນີ້ແຊບ ໝາກຖົ່ວແຮ່ ຟາດ ກິນປະສົມກັນເລີຍມື້ນີ້. ອາດຈະມີສຽງລົດສຽງລາງລົບກວນແດ່ເດີພີ່ນ້ອງ ເພາະວ່າກໍເຮືອນຂ້ອຍນີ້ມັນຢູ່ແຄມທາງພີ່ນ້ອງ ບາງທີກໍສຽງລົດຈັກລົດໄຖ ເຂົາເຈົ້າມາແຕ່ໄຮ່ແຕ່ນາ ມາຫາແຕ່ກົ້ນມັນພີ່ນ້ອງ. ຍົມສົ້ມພີ່ນ້ອງ ໂອ້ຍ ສົ້ມຄັກຂະໜາດເລີຍ. ເຕັມປາກພີ່ນ້ອງ. ສົງໄສຊິບໍ່ໝົດດອກພີ່ນ້ອງ ມັນຫຼາຍໂພດພີ່ນ້ອງ ກິນຜູ້ດຽວ. ຊົມ ເຮີ້ຍ ຢ່າໄປ ຢ່າໄປ ກິນໄດ້ແຫຼະ. ມາກິນໂລດແຫຼະ ນີ້ ໄປ ໄປເບິດລະ. ເຮີ້ຍ ແຊບໄດ໋. ຂາມປ້ອມພີ່ນ້ອງ. ແຮງແຮງເວລາ. ມີໝູ່ມາກິນຊອຍມື້ນີ້ພີ່ນ້ອງ ແຕ່ລາວໄປເຮົາກ່ອນ ເພາະວ່າຍັງຢ້ານຢູ່ພີ່ນ້ອງ ແຕ່ມື້ພີ່ນ້ອງ ແຕ່ເກົ່າກິນຜູ້ດຽວ ນີ້ກິນສອງຄົນມື້ນີ້. ຍົມໄປຊົມຂະໜາດນັ້ນ ຊົມຄັກຂະໜາດຍົມເລີຍ. ໄປຊິມາເຂັ້ມເລີຍ ເກືອບນອນພື້ນເລີຍ. ໝາກນີ້ແຊບກວ່າໝູ່ ມັນບໍ່ສົ້ມພີ່ນ້ອງ. ຄຳສຸດທ້າຍ. ອີ່ມແລ້ວ ເພິ່ນມານຳຫຼັງຍັງບໍ່ທັນອີ່ມ ໄປຖ້າເພິ່ນກິນອີ່ມກ່ອນ ຍັງມື້ເຮົາ. ໂອ້ ບໍ່ເຈີຈັບໄດ້ເທື່ອໜຶ່ງ. ຫຍັງວະ? ເຂົາຢືນກິນນະ. ໝາກໂທ້ ແຕ່ໂທ້ແຮ່ພີ່ນ້ອງ ມັນໂທ້ບັກຍາວ. ບັກມອງກໍບໍ່ມີໄດ໋ໝາກນີ້ ແຕ່ບ້ານຂ້ອຍມີນີ້. ຜູ້ໃດບໍ່ມີ ຄອມເມັນມາເດີພີ່ນ້ອງ ຂ້ອຍຊິຈົ່ງໄວ້ພັນມັນ ຜູ້ໃດຢາກໄດ້ໄປປູກ. ຜົນລະໝາກຫຼັງໄມ້ກໍແຕກຕ່າງກັນໄປ. ໝາກນີ້ເພິ່ນເປັນແນວນີ້ ໝາກນີ້ເພິ່ນເປັນແນວນີ້ ໝາກນີ້ເພິ່ນເປັນແນວນີ້. ສຳລັບຄລິບນີ້ຈົບໄປພຽງເທົ່ານີ້ພີ່ນ້ອງ ດຽວພໍ້ກັນຄລິບໜ້າ. ສຳລັບຄລິບນີ້ລາພີ່ນ້ອງໄປກ່ອນ ສະບາຍດີ.